ພຸ້ນເດ້ພີ່ນ້ອງ ຕົ້ນຂ່າລາວ ປິດແລ້ວເດ້. ໝາກເຜັດປິດແລ້ວວ່າຊັ້ນ ຕອນຊຸດກ່ອນຫັ້ນ. ບໍ່ດົກແລ້ວ. ວາງແລ້ວນີ້ມັນດົກຢູ່. ລວກກິນແຊບນະນີ້ ໃບມັນນີ້ ໂອ້ ກິນຫວານ. ເບິ່ງພີ່ນ້ອງ ເບິ່ງກົກໝາກພິກລາວນີ້ ສູງ ສູງ ເດ້ ສູງກວ່າຂ້ອຍອີກ. ສູງ ຕົ້ນໝາກພິກເບິ່ງສູງໆໜຶ່ງ ພຸ້ນນະ. ແລ້ວສອງມື້ຜ່ານມາຫັ້ນແຫຼະມັນດົກເນາະ. ເຈົ້າບໍ່ໄດ້ຕັດບໍ່? ບໍ່. ຕົ້ນບັກສູງໆໜຶ່ງ ພີ່ນ້ອງ ເບິ່ງນີ້ ສູງຂະໜາດເນາະ ຈົນວ່າສູງກວ່າຂ້ອຍ. ສູງກວ່າໜຶ່ງ ຂ້ອຍກໍ 50 ສູງເນາະ 5 ຟຸດ. ຫຼາຍໂພດ. ແຕ່ວ່າລາວເກັບໄດ້ໃດນີ້ ຄັນລາວບໍ່ເກັບນີ້ແຮງນະວ່າ ຊຸດກ່ອນຂ້ອຍມາອັນນີ້ຢູ່ ເປັນໝາກ. ອັນນີ້ແມ່ນຍາມໜາວໄດ໋ນີ້ ລາວຍັງຮັກສາໄດ້ດີເນາະ. ອີກກຣີນເຮົາສ໌ໜຶ່ງ ໝ່ອງລາວເກັບໄວ້ເດ້ ແມ່ນ ລາວມີສອງອັນເດ້. ແທ້ເດນີ້ແມ່ນຕົ້ນໝາກຫຸ່ງຫຼາຍ. ໂອ້ ປີໜ້ານີ້ບໍ່ຈັກຊິວ່າແລ້ວ ປີໜ້ານີ້ເນາະ. ເຂົ້າໄປເອື້ອຍ ເຂົ້າໄປແລ້ວວ່າ ປີໜ້າຫັ້ນກຽມ. ເຂົ້າໄປ ຄົນລະດ້ານ ເຂົ້າຄົນລະດ້ານວ່າຊັ້ນ. ອັນນີ້ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ. ມື້ນີ້ຫັ້ນ ມາເຮືອນເອື້ອຍເພິ່ນອີກ ມາເບິ່ງສວນລາວຍາມລະດູໜາວ ແລ້ວກະມາຂໍຜັກອີຄູລາວນຳ ຊິເອົາໄປປູກໄວ້ເອົາແນວໃນຍາມໜາວ. ອັນນັ້ນເຫັນວ່າ ອັນຂອງປ້າສຸວັນປູກຫັ້ນກະງາມ ຂ້ອຍວ່າເຂົາປູກຍາມນີ້ບໍ່ຫັ້ນນະ ກໍຊິວ່າ ຂ້ອຍຂຸດໜານໄວ້ອັນເດ ຜັກອີຄູນະ. ຊິຂຸດອັນນີ້ອອກບໍ່? ຂຸດຕົ້ນອັນນີ້ອອກ ແລ້ວຈະບໍ່ໄດ້ກູ້ບໍ່? ຜັກອີຄູນີ້ປະໄວ້ນີ້ເລີຍບໍ່? ຫົວນ້ອຍນະ ມັນຍັງບໍ່ນັ້ນນະ. ຊິເອົາໄປປູກໄວ້ ອັນນີ້ພໍໄດ້ເຮັດແຈ່ວຫັ້ນນະ ພໍໄດ້ເຮັດແຈ່ວກິນຍາມນະ. ຮະ? ມື້ໃດນາງນ້ອຍມາ? ເອື້ອຍນ້ອຍບໍ່? ພຸ້ນເດືອນ 2 ພຸ້ນເອື້ອຍ. ເອົ້າ ໄປໂດດເນາະ. ບໍ່ຂໍ ຢ້ານມັນອັນນັ້ນ. ເສື້ອອັນນີ້ເອົາເດຫົວມັນ. ໄປເຮັດອັນຈະໃສ່ຫຼາຍເລີຍ ໃສ່ແນວລະອັນ ແນວລະອັນ. ໂອ້ ບັດເວລາເອົາໄປປູກຢາຍຫັ້ນບໍ່? ມັນແພງ. ມື້ວັນອັນນັ້ນໜາ ແຕ່ວ່າອັນເບີດເດເບັນຈີ ເຮັດອັນວັນທີ 18 ກັບອັນນັ້ນເລີຍ ເຮັດອັນຕັກບາດເລີຍແມ່ນບໍ່? ເພາະວ່າແຕ່ບໍ່ມີໃຜຢູ່ເຮືອນຕິມາ. ໂອ້ ແຕ່ທີ່ນີ້ ເດ້ ລາວກິນອັນອາຫານເນາະ. ເອົາອັນນີ້ອອກ ປະໄວ້ນີ້ ປູກແລ້ວກະເອົາໄວ້ອັນນີ້ເລີຍເນາະ ປະໄວ້ເລີຍ ຍາມນັ້ນກະອັນນີ້ຂຶ້ນມາໃໝ່ ເຮົາບໍ່ໄດ້ກູ້ເນາະ ໄອ້ວອນເນາະ ແມ່ນບໍ່? ຂຸດໜານໄວ້ເດ້ ຊິໄປປູກໄວ້ ອັນນີ້ລະຫົວ ລະຫົວ ເຮົາຕັດອອກໄດ້ເນາະນີ້ເນາະ ເອົາໄປເຮັດແຈ່ວ. ບໍ່ຕັດກະໄດ້ ຕັດກະໄດ້. ໄອ້ຄູ່ມາແຕ່ບ້ານເຮົາພຸ້ນໃດ໋ນີ້ ແນວນີ້ ຄືຝົນຊິຕົກນີ້ພີ່ນ້ອງ ມື້ນີ້ຊິວ່າຊິຄຶ້ມໆ ຄຶ້ມຟ້າຄຶ້ມຝົນ ຍາມໜາວມານີ້ ອັນນີ້ແຕ່ກີ້ເປັນດອກໄມ້ລາວປູກໄວ້ນີ້ ບັດນີ້ຕາຍເບິດພີ່ນ້ອງເອີຍ ຫັ້ນເດ. ສະບາຍດີເອື້ອຍ ມາໄດ້ບໍ່? ໄດ້ອີ່ຫຍັງ? ຝົນຊິຕົກແລ້ວໃດ໋ເອື້ອຍເອີຍ. ມື້ນີ້ຊິຄຶ້ມໆ. ກຽມຊິອັນນັ້ນເດ້ ຊິຜ່າດີເດ້ ຊິພາພີ່ພານ້ອງໄປເບິ່ງສວນລາວອີກ. ປ້າ ຝົນຊິຕົກ ສຽງດັງຫຶມໆເລີຍ. ໃສ່ອັນ ມັນ ອັນ ເພາະວ່າຖືກວັນເສົາວັນທິດນີ້ນະ ຂ້ອຍຊິປູກ ຂ້ອຍຂຸດໜານໄວ້. ຂອບໃຈຫຼາຍໆເດີເອື້ອຍເດີ ຂອບໃຈຫຼາຍໆເດີ ພີ່ນ້ອງ ຜັກອີຄູບ້ານເຮົາ ເຮັດແຈ່ວນີ້ກະຄັກປານຫຍັງໃດນີ້ເນາະ ແຈ່ວປາແດກ ເອົາຕອນປາແດກໃສ່ຈັກໜ່ອຍ ແລ້ວກະຈ້ຳເປີໆໂລດຕິນີ້. ດຽວຊິພາໄປເບິ່ງກຣີນເຮົາສ໌ລາວບັດນີ້ ວ່າຍາມນີ້ຍັງມີອີ່ຫຍັງແດ່. ເຈົ້າກັບບ່າວຕັນໃຫ້ ຽວກັນບໍ່? ຄືກັນ. ເພິ່ນຫາໃຫ້ຂະນ້ອຍເດີ ເອົາຜັກອີເລີດມາຕ້ອນ. ເອົາໄວ້ມື້ນັ້ນເຮັດພັນແໜມ. ໂອ້ ໄດ້ຜັກອີເລີດມາຕ້ອນກັນ. ໝົດແລ້ວຊິເລັມໃຫ້. ພັນແໜມ. ວ່າ ໂອ້ ຜັກສົມຂ້ອຍກໍມີໄດ໋ເອື້ອຍບອນ. ຂ້ອຍຊິຕັດຜັກສົມມາ ງາມຢູ່ເນາະເອື້ອຍໝີເນາະ. ຜັກນອກບໍ່ງາມ ມັນມາແຕ່ເຮືອນເຈົ້າໄດ້ມີ. ວ່າ ໂອ້ ຂ້ອຍເຫັນເຮືອນຫຼັງນັ້ນ ຂ້ອຍເຫັນອັນເຮືອນຫຼັງນັ້ນ ເອົາແກ່ມາໃສ່ຕອນນັ້ນ ບໍ່ເຫັນເຮືອນໃຜເອື້ອຍບອນ ເຮືອນຫຼັງນັ້ນ. ຫົວໃຫຍ່ຢູ່ ມັນຕຶບໂພດ ມັນຫົກ. ໂອ້ ແມ່ນບໍ່? ມັນຫົກ ມັນຕຶບ. ມັນຕຶບໂພດ ມັນຫົກ ຄັນຄວາມຈິງກໍງາມຢູ່ ຄັນຊິວ່າ. ອັນນີ້ແມ່ນໝາກເພິ່ນ ໝາກມັນ ໝາກມັນແກ່ແລ້ວ. ໄປເບິ່ງສວນກຣີນຮາວລາວບັດນີ້. ໄປແລ້ວແມ່. ເພິ່ນເດ ລາວສັ່ງເອົາໃນແມ່ ລາວວ່າລຸຍເລີຍຕອນນີ້ ໃນສວນລາວ ໄປ. ອັນນີ້ ພາພີ່ພານ້ອງໄປເບິ່ງ ໄປເບິ່ງສວນລາວກັນບັດນີ້. ອັນນັ້ນຄືຊິບໍ່ ແຖວນັ້ນຂ້າງໝາກຖົ່ວເກົ່າລາວ ມັນຕາຍໄວ້ໄດ໋ແຖວນັ້ນ. ບັດນີ້ ສ່ວນທີ່ອັນນັ້ນເອົາໄວ້ໃນກໍມີຫຼາຍຢ່າງ. ບັກຫຸ່ງ. ໂອ້ ບັກຫຸ່ງ. ຕົ້ນບັກຫຸ່ງ. ຂ້ອຍມີຕົ້ນໜຶ່ງ. ບໍ່ເປັນໝາກຄືຂອງນາງໝີ ນາງໝີເປັນໝາກເນາະ. ຂອງເອື້ອຍໝີເປັນໝາກເດ້. ຈັກໃສ່ອັນປຸຍແບບໃດ ເບິ່ງແມ. ຕົ້ນໝາກ ຮະ? ຄົນນັ້ນນະ. ແມ່ນຫຍັງເອື້ອຍ? ນັ້ນນະ ແຖວນີ້ຫັ້ນນະ. ຮະ? ຜັກຫອມປ້ອມບັກຫຼາຍໆ ແລ້ວມາຂຸດ. ໂອ້ ຫຼຸດອອກ. ຫຼຸດອອກຊິເຮັດອີ່ຫຍັງເລີຍ? ເຮົາຊິເຮັດນ້ຳໄຫຼອອກໄປພຸ້ນ. ຊິພາໄປເບິ່ງທາງໃນກຣີນຮາວລາວພີ່ນ້ອງບັດນີ້. ເອົາຕົ້ນຫົວຜັກທຽມບໍ່ນີ້ເອື້ອຍ ຄືຕົ້ນໃຫຍ່ແທ້? ໂອ້ ເຂົ້າໄປເບິ່ງທາງໃນ. ງາມເນາະ ບໍ່ແຫ້ງເນາະ. ເພິ່ນເດພີ່ນ້ອງ ຕົ້ນຂ່າລາວ ປິດແລ້ວເດ້. ໝາກເຜັດປິດແລ້ວວ່າຊັ້ນ ຕອນຊຸດກ່ອນຫັ້ນ. ມັນດົກແລ້ວ. ວາງແລ້ວນີ້ມັນດົກຢູ່. ລວກກິນແຊບໄດ໋ນີ້ ໃບມັນນີ້ ໝາກນອດນີ້. ໂອ້ ກິນຫວານ. ອ່າຮະ ໃບມັນນີ້ຫວານໆ ແຊບ. ຕົ້ນອີ່ຫຍັງ? ມັນຂົມ. ຕົ້ນຫຍັງເອື້ອຍ? ຫວານໃດ໋. ໝາກນອດກິນສົມຫັ້ນບໍ່? ເອີ. ແຕ່ວ່າໜ່ວຍມັນໝຸ່ນໆ ໃສໆ ຫັ້ນບໍ່? ແລ້ວເອົາໄປກິນ ໂອ້ ມື້ນັ້ນເອົາໄປສີຂົມໆ. ຄືບໍ່ມີອັນນັ້ນເນາະ ບໍ່ ໝາກມັນບໍ່ເປັນບໍ່ເອື້ອຍ? ເບິ່ງເດ້. ບໍ່ເປັນດອກນະ 2 ປີ. ເບິ່ງກົກໝາກພິກລາວນີ້ ສູງ ສູງ ເດ້ ສູງກວ່າຂ້ອຍອີກ. ສູງ ຕົ້ນໝາກພິກເບິ່ງສູງໆ ໜຶ່ງພຸ້ນນະ. ແລ້ວສອງມື້ຜ່ານມາຫັ້ນແຫຼະມັນດົກເນາະ. ເຈົ້າບໍ່ໄດ້ຕັດບໍ່? ບໍ່. ຕົ້ນບັກສູງໆ ໜຶ່ງ ພີ່ນ້ອງເບິ່ງແດ່. ສູງຂະໜາດເນາະ ຈົນວ່າສູງກວ່າຂ້ອຍ. ສູງກວ່າໜຶ່ງ. ຂ້ອຍກໍ 50 ຄວາມສູງເນາະ 5 ຟຸດ. ຫຼາຍໂພດ. ແຕ່ວ່າລາວເກັບໄດ້ໃດ໋ນີ້ ຄັນລາວບໍ່ເກັບນີ້ແຮງລາວວ່າ. ຊຸດກ່ອນຂ້ອຍມາອັນ ອັນນີ້ຢູ່ ເປັນໝາກ. ອັນນີ້ແມ່ນຍາມໜາວໄດ໋ນີ້ ລາວຍັງຮັກສາໄດ້ດີເນາະ. ພີ້ກົກນີ້ກໍສູງ ເດ້ ກົກນີ້ກໍບັກສູງໆ. ໝາກເຜັດ ໝາກເຜັດແນວອີ່ຫຍັງເນາະ ເອື້ອຍວອນວ່າເປັນຫຍັງ ແນວຂອງເອົາມາແຕ່ໃສເອື້ອຍ? ໂຕເຈົ້າບໍ່ອອກຫັ້ນ ສູງ ຕົ້ນບັກສູງໆ ສູງໆ ໜຶ່ງ ມີອັນນັ້ນ. ແຕ່ວ່ານີ້ຫຼາຍປີແລ້ວບໍ່ນີ້? ຕອນເຂົາມາຕອນນັ້ນເນາະ. ເຫັນບໍ່ ຂ້ອຍເຫັນລາວປູກຢາຍໄວ້ ຢູ່ແຄມເຮືອນລາວຫັ້ນກໍແມ່ນ ຄັນຊິວ່າ. ແຕ່ຂ້າເອົາຕົ້ນໝາກພິກໝາກເຂືອສະໄໝນັ້ນມາ. ລອງປິດເອົາຕິເອື້ອຍ ຈັກໜ່ວຍສອງໜ່ວຍ ແລ້ວເອົາແນວຫັ້ນນະ. ອັນນີ້ແມ່ນຕົ້ນໝາກຂີ້ຫູດລາວ ນີ້ແມ່ນຕົ້ນອັນນັ້ນ ໝາກນອດວ່າຊັ້ນ ແລ້ວກໍຂ່າ. ຂ່າເບື້ອງນີ້ບໍ່ປານໃດເນາະເອື້ອຍເນາະ. ຈັກມັນເປັນຫຍັງ ສົງໄສມັນ ຮະ ເປັນຫຍັງມັນບໍ່ຮູ້ນະ ຫຼືວ່າມັນຮ້ອນ ຝົນຕົກແລ້ວ ຝົນກໍຕົກມາ ສົງໄສມັນໄໝ້ ສົງໄສຮ້ອນຫຼາຍເນາະ. ບໍ່ໄດ້ມາເປີດຜ້າກັ້ງຫັ້ນນະ. ເພິ່ນບໍ່ມີເອົານັ້ນໃສ່ຫັ້ນນະ ເອົາອິນຊູເລຊັນໃສ່ບໍ່? ໂອ້ ເອົາອັນນັ້ນເພື່ອກັນຄວາມຮ້ອນ. ເດ້ ລາວເອົາໃສ່ກໍຍັງ ອັນນັ້ນກໍຍັງຢາກລວກໄດ້ເບື້ອງນີ້. ໂອ້ ນີ້ ລາວໃສ່ ອັນນີ້ຈັ່ງມັນບໍ່ຮູ້ວ່າເປັນຫຍັງນະ ໝ່ອງນີ້. ແມ່ນ ໃສ່ ບໍ່ເປັນຫຍັງໃດ ມີແຕ່ໝ່ອງນີ້ນະມັນເປັນ. ເບື້ອງນີ້ບໍ່ເປັນຫຍັງ ບັດເບື້ອງນີ້ເພາະວ່າອັນນີ້ ສົງໄສມັນເອົ້າບໍ່ ຫຼື ສົງໄສເອົ້າຫຼາຍເນາະ ຂ້ອຍວ່າເນາະ. ພວກກໍຍັງມາດມັນບໍ່ໄດ້. ມາດຄົນລະມາດມາ ທັງໆທີ່ບໍ່ເປັນຫຍັງ. ອັນນີ້ແມ່ນຕົ້ນໝາກກະຖິນ ໝາກກະຖິນພໍໄດ້ເກັບກິນຍອດຢູ່ໄດ໋ນີ້ເນາະ. ແຕ່ບໍ່ເອົາມາແຕ່ອັນນັ້ນ ນາງມີແຕ່ດົນຫັ້ນນະ ມາຢາຍຊະນີ້. ແມ່ນບໍ່ນີ້? ໂອ້ ຫອມໜາມນີ້ເຫັນບໍ່? ໂອ້ ຜັກຫອມເປຫັ້ນບໍ່? ເອີ ມາຢາຍຊະນີ້ ງາມເສີຍໄດ໋ນີ້ ເຫັນບໍ່? ລະມາຢາຍໃສ່ກ້ອງ ພໍໄດ້ເກັບກິນ. ໂອ້ ຜັກຫອມເປລະ ມັນມັກຂົມໄດ໋ ມັນມັກຂົມເນາະ ຫອມເປເນາະ. ໄປໃສ່ແຈ່ພຸ້ນກໍງາມເສີຍ. ແລ້ວກໍມີຜັກອັນນັ້ນເນາະ ຜັກອີ່ຫຍັງກໍ ມີຕົ້ນໝາກຄຸ່ງຢູ່ເດ້ ເອົາໄວ້ແລ້ວ ຄັນກຣີນເຮົາສ໌ລາວໃຫຍ່ແບບນີ້ ມັນກະອັນນັ້ນເນາະ ມັນກະບໍ່ເປັນຫຍັງ. ເຈົ້າບໍ່ໄດ້ເປີດຮີດບໍ່ເອື້ອຍ? ບໍ່ ຍາມນັ້ນ. ໂອ້ ພີ້ເດ້ພີ່ນ້ອງ ເດ້ ຍັງຂຽວງາມເສີຍຢູ່ທາງອັນນີ້ລາວ ຢູ່ໃນອັນນີ້ລາວ ໝາກຫຸ່ງນະ ສວນຕົວນັ້ນຈະເດ້ບັດນີ້ ໃສ່ປຸ໋ຍ ອັນນີ້ແມ່ນອີກອັນນີ້ໜຶ່ງ ແຕ່ວ່າຊື້ປຸ໋ຍໄປບໍ່ມັກໄປໂລດ ປຸ໋ຍຫຍັງກະຢ່າ ຄັນມັນມີ ມາເບິ່ງນີ້ອີກກຣີນເຮົາສ໌ໜຶ່ງ ໝ່ອງລາວເກັບໄວ້ເດ້ ແມ່ນ ລາວມີສອງອັນເດ້ ແທ້ເດນີ້ແມ່ນຕົ້ນໝາກຫຸ່ງຫຼາຍ. ໂອ້ ປີໜ້ານີ້ບໍ່ຈັກຊິວ່າແລ້ວ ປີໜ້ານີ້ເນາະ. ເຂົ້າໄປເອື້ອຍ ເຂົ້າໄປແລ້ວວ່າ ປີໜ້າຫັ້ນກຽມ ເອີ ເຂົ້າໄປ ຄົນລະດ້ານ ເຂົ້າຄົນລະດ້ານວ່າຊັ້ນ. ອັນນີ້ຕົ້ນອັນນັ້ນ ຮະ ມີຫຍັງກໍ ຕັບໜູ ນີ້ບໍ່? ໂອ້ ເດ້ ຕົ້ນໝາກຫຸ່ງຫຼາຍເດີ ປີໜ້ານີ້ຊິໄດ້ເກັບໝາກຫຸ່ງ ແລະ ມາກິນຕຳໝາກຫຸ່ງສົດໆເດີພີ່ນ້ອງ ຢູ່ເທີເຣວ ເທັກຊັສເຮົາ ນີ້ ປູກໄວ້ຫຼາຍ ປີນີ້ ປີໜ້າຜູ້ດຽວເອົາລົງອັນນັ້ນເນາະ. ໂອ້ຍ ຝົນພີ່ນ້ອງ ຝົນຕົກມາເດ້ ວ່າຊິບໍ່ຕົກ ວ່າມາ ອັນນີ້ ຫຶມໆມາ ກຽມອອກ ໄປເບິ່ງ ໄປເບິ່ງອັນນັ້ນບັດນີ້ ເບິ່ງປ່າ ຮະ ປ່າຫັ້ນບໍ່? ອ້າວ ມັນເປັນຫຍັງກະວ່າ ຖືກອີ່ຫຍັງ? ລາວປ່ຽນນ້ຳນະ. ໂອ້ ໃສ່ນ້ຳແລ້ວລາວເອົາປາຫັ້ນໄປໃສ່ຖັງຂາວໄວ້. ໂອ້ ແລ້ວຕື່ນມາແລ້ວລາວເປັ່ງນ້ຳອອກ ແລ້ວຕື່ນມາລາວຈະຂຶ້ນມາໃສ່ຄືນ ມັນຕາຍໝົດ. ໂອ້ ປ່ຽນນ້ຳ ແຕ່ຕອນນັ້ນນະລ້ຽງປາໄວ້ ບັດນີ້ລາວປ່ຽນນ້ຳ ແລ້ວເອົາປາໄປຍ້າຍໃສ່ບ່ອນໃໝ່ ແລ້ວເອົານ້ຳມາໃສ່ ພໍດີຕອນໄລຍະທີ່ຂັງຫັ້ນ ປາຫັ້ນຕາຍເບິດວ່າຊັ້ນ. ເອີ ນີ້ແມ່ນຍາມໜາວ ປູກຜັກບົ່ວ ຜັກກາດ ອີ່ຫຍັງນີ້ແດ່ໄວ້. ເອີ ເຮືອນສະຫຼະຕອນນັ້ນ ອັນນັ້ນ ຕອນນັ້ນ ອັນນັ້ນແຫຼະ ມາພາຍເຮືອກັບລາວຫຼິ້ນເນາະ ເອື້ອຍວອນເນາະ. ໂອ້ ຈະເອົານີ້ບໍ່ນີ້ ເຮັດເປັນອັນນີ້ບໍ່ນີ້ ເປັນຫົນທາງໄດ້ບໍ່ ເປັນຂັນນ້ຳໄດ້ບໍ່? ໂອ້ ຂັນນ້ຳແນ່ເນາະບັດນີ້. ເອີ ແຕ່ກີ້ເປັນຮ່ອງນ້ຳ ລາວກວາດດິນມາໃສ່ ແລ້ວກະ ມີຈັກເອເກີນີ້ດິນ ມີ 10 ປາຍເອເກີ. ພຸ້ນໄດ້ເປັດລາວ ຂ້ອຍບໍ່ໄດ້ມາແຕ່ຕອນອັນນັ້ນພຸ້ນແຫຼະ ຕອນມາເກັບບັກໂຕນພຸ້ນບໍ່ໄດ້ມາ ບໍ່ໄດ້ມາດົນເຕີບລະ. ສາລານັ່ງກິນລົມຊົມວິວ. ເອີ ອັນນັ້ນກະແມ່ນ ອັນນີ້ແມ່ນ ເອີ ຂ້ອຍມາພາຍເຮືອຢູ່ນີ້ ເຈົ້າບໍ່ໄດ້ມາຕອນນັ້ນ ບັກຄັກໆໜຶ່ງພີ່ນ້ອງ ຍາມອາກາດດີເນາະຕອນນັ້ນເນາະ. ຮະ ປີນີ້ກໍບໍ່ເຫັນມີຝົນຫຼາຍ. ເອີ ເດ້ເຮືອ ລົງເຮືອຢູ່ນີ້ແຫຼະ ສອງໜອງ ສາມໜອງ ສາມໜອງ ໜອງນີ້ໜອງໜຶ່ງ. ປາກົດບໍ່? ອັນສອງ ໜອງທີສອງ ເອີ ໜອງທີສາມ ພາກັນຂີ່ເຮືອ ຕອນນັ້ນມັນຈອດກັນ ໜອງສອງກັບໜອງສາມ ຂີ່ເຮືອໂຄ້ງ. ອ້າວ ຊິລົມໆໜາວມາແລ້ວພີ່ນ້ອງ ລົມເຢັນຊິວອຍໆ ພາກັນມາເລາະຫຼິ້ນ ເລາະເອົາອັນນັ້ນ ເອົາຜັກເມືອປູກ. ຝົນຕົກລົງມາເດ້ນີ້ ປຸກແປກ ປຸກແປກ. ຮະ? ນ້ຳໝາກເປັນປຸຍເນາະ. ລາວມັກນ້ຳເຮັດເປັນປຸຍໃສ່ຜັກ ເຮັດປຸງແຕ່ງເອົາເອງ ເພື່ອໄປໃສ່ຜັກໄດ້ນີ້ພີ່ນ້ອງ. ຍາມໜາວແລ້ວມັນ ເອີ ໂອ້ຍ ຟ້າຝົນ ບໍ່ແມ່ນສອງລະວະ ໄດ້ 2 ປີແລ້ວຕິ ເຮືອນລາວນີ້ເນາະ ປູກມານີ້. ເອີ ໄດ້ 2 ປີນີ້ແຫຼະເນາະ ເຮືອນເຈົ້າເນາະ ປູກໄວ້ນີ້ເນາະ. ເອີ ເດືອນ 3 ນີ້ກໍ 3 ປີແລ້ວນີ້. ເອີ. ອັນນັ້ນແມ່ນເຮືອນ ອັນນັ້ນເປັນ ເຮືອນນ້ອງ ນ້ອງ ນ້ອງອ້າຍແຫວງ ນ້ອງຊາຍລາວ ຫຼັງທີໜຶ່ງ ຫຼັງທີສອງ ຫຼັງທີສາມ ແມ່ນເບິດ. ແລ້ວເຮືອນລາວກໍລ້ຽງເປັດຄືກັນຫັ້ນເດ ເປັດລາວ ເປັດລາວກໍບັກຫຼາຍໆເດ້ເອື້ອຍ ຈະເບິ່ງ ໄປເບິ່ງຕິຫັ້ນເດ ເຫັນບໍ່? ນີ້ແຫຼະຫັ້ນເດ ໂຕຂ້ອຍເວົ້າສູ່ເຈົ້າຟັງຫັ້ນເດ. ແມ່ນຫັ້ນເດ ເປັດເອົາ ເປັນເຮືອນຂອງອ້າຍນ້ອງລາວຢູ່ໃກ້ກັນ ຄັນຊິວ່າຫັ້ນເດ ເປັດ ລາວລ້ຽງເປັດ ລ້ຽງໄກ່ ແລ້ວກໍລ້ຽງງົວ ລ້ຽງແບ້ ຕໍ່ມາຊຸດກ່ອນ ເຫັນເດ ເຮືອນອ້າຍນ້ອງລຽນກັນເລີຍ ເປັນແຕ່ລະຫຼັງລະຫຼັງ ແລ້ວກໍກັບມາສູ່ເຮືອນລາວຄືເກົ່າພີ່ນ້ອງ ດົນໆມາເທື່ອໜຶ່ງ. ເດ້ ຜັກຫອມບົວດະ ຄັກເດີເວີຍ ແຕ່ຍາ ຈະມາຍາມນັ້ນຈະຊິເຫັນຫຼາຍຢ່າງເນາະ ເອື້ອຍວອນເນາະ ມີໝາກແຕງ ມີດອກໄມ້ ມີຫຍັງລາວປູກໄວ້ທາງຂ້າງ. ຂ້ອຍນີ້ແຫຼະທ່ຽວມາ ທ່ຽວມາເອົາຜັກເອົາອີ່ຫຍັງຢູ່ເຮືອນລາວ. ປີນີ້ບໍ່? ອ່ະ ຈະເບິ່ງອາກາດວ່າມັນຊິຮ້ອນບໍ່? ກຽມຊິມາເອົາຜັກນຳລາວຍາມນັ້ນ ຄືຊິບໍ່ໄດ້ປູກຫຼາຍດອກລາວວ່າ ເພາະວ່າມັນຊິໄດ້ໃຊ້ນ້ຳຫຼາຍ ອາກາດຮ້ອນ. ຕາມ ເຮືອນນັ້ນ ແມ່ເຂົາເອົາເຮືອນມາໃສ່ອີກ ໃສ່ອີກຈະໄດ້ບໍ່? ບໍ່ຮູ້ ບໍ່ໄດ້ບອກ ບ້ານລາວເຮັດອັນ ລາວ ອັນລາວເຮັດເອງເດ້ນີ້ພີ່ນ້ອງ ລາວເຮັດເອົາເອງ ຈ້າງເຂົາສ່ວນໜຶ່ງຫັ້ນນະ ຈ້າງເຂົາສ່ວນໜຶ່ງ ແລ້ວກໍຕົວເອງເຮັດນຳສ່ວນໜຶ່ງ ພໍໄດ້ອັນນີ້ໄປນຳ ປະຢັດເງິນໄປນຳ ຄັນຊິວ່າ. ຫຼັງຈາກນັ້ນແລ້ວ ລາວກໍປູກເຄື່ອງປູກຂອງໃສ່ແຖວນີ້ ຍາມແລ້ງນະ ເບິ່ງຄັກດີພີ່ນ້ອງ ເພາະວ່າຍາມນັ້ນແມ່ນລະດູການປູກຜັກປູກຫຍັງ ຍາມນີ້ຢາກແຫ້ງ ຍາມນີ້ຫັ້ນແຫ້ງ ຍາມໜາວ ກໍໄດ້ວ່າພາມາເບິ່ງຮົ້ວເບິ່ງສວນທີ່ວ່າຢູ່ໃນກຣີນເຮົາ ວ່າຍັງມີອີ່ຫຍັງແດ່. ຄັນຍາມນັ້ນຫັ້ນແມ່ນອັນບັກແຕງເຕັມເບິດ. ຢູ່ໃກ້ກັນເບິດ ຄຸ້ມນີ້ຄຸ້ມແຖວໂຣ ແຖວນີ້ຄົນລາວເຮົາ ຢູ່ຫຼາຍຢູ່. ໂອ້ ລໍໝາກສະໝໍຈະເປັນແນ່ເນາະ ອັນນີ້ກົກໝາກສະໝໍ ລາວເປັນ ກົກໝາກສະໝໍ ກົກໝາກສະໝໍເຕ້ຍ ລົດຊາດຄືກັນກັບໝາກສະໝໍ ແລ້ວກໍພາກັນວ່າໝາກສະໝໍ. ເດ້ແນວຜັກອີຄຸພີ່ນ້ອງ ໄດ້ຖົງໜຶ່ງ ຊິໄປປູກຂະຫຍາຍໄວ້ ປູກຂະຫຍາຍໄວ້ເຮືອນ ພໍແລ້ວເອົາແນວຕໍ່ໆກັນໄປ. ໂອ້ ຈະຊື້ມາອັນນັ້ນບໍ່ ສອງຕົ້ນບໍ່ ໝາກສະໝໍ ດອກໄມ້ ດອກງາມເນາະ ຍາມນີ້ ເດີວ່າດອກໄມ້ ດອກມັນງາມ. ແມ່ຄ້າຂາຍຕົ້ນໄມ້ ໃຜກໍຊື້ນຳເບິດແຖວນີ້ຫັ້ນ. ກິນກັບແຈ່ວກໍແຮງແຊບ. ດີ ດອກບັກສະໝໍວ່າຊັ້ນ ໃສ່ຊື່ ເພາະວ່າໄດ້ລົດຊາດຄືໝາກສະໝໍ ແລ້ວກໍໄດ້ວ່າບັກສະໝໍເລີຍ. ກິນແລ້ວມັນຈະນັ້ນ ມັນເປັນລົດຊາດແບບດຽວກັບໝາກສະໝໍເດ້ ເຮົາກໍໄດ້ ກິນກັບແຈ່ວເກືອເນາະ ແຈ່ວຂົມ ສີຂາວກໍມີນະ ແມ່ນບໍ່? ໂດຍ ສີນັ້ນເນາະ ມາແຜ່ອອກມາ ອອກມາ ດອກ ມີຫຼາຍພັນບໍ່? ມີຫຼາຍແນວບໍ່? ຈຶ່ງວ່າດອກສີຂາວເອື້ອຍ ມັນມີອັນພັນສີຂາວນຳບໍ່? ອ້າວ ມີດອກສີຂາວນຳ. ໂອ້ ອັນນີ້ແມ່ນຫຍັງນີ້ເອື້ອຍ? ຄືອັນຂີ້ເລື່ອຍນີ້ ໂອ້ຍ ຂີ້ເລື່ອຍເອົາມາ ຊິວ່າເອົາມາແລ້ວມາຖິ້ມໃຫ້ລາວຖົງແປ້ງກະຊະ. ໂອ້ ເພາະວ່າຂ້ອຍປີນຂຶ້ນເອົາ ເຂົາວ່າປັນ ລາວໃຫ້ຢູ່ ລາວວ່າ ຄືຂີ້ຫ້ຳນີ້ ຂ້ອຍມາຢຽບຂຶ້ນເບິ່ງໜຶ່ງນີ້ ວ່າແຕ່ອັນນີ້ ໝາກຫຍັງເອື້ອຍ? ໃນແນວໃດ? ເອົາແນວ ໝາກດອກອັນຊັນ. ໂອ້ ໝາກດອກອັນຊັນ ມີເທີໂປ. ໂອ້ ອັນນີ້ເອົາໄວ້ຕິເອື້ອຍ? ອັນນີ້ເອົາແລ້ວແມ່ນເດ້ ແມ່ນບໍ່? ເຕັມເບິດ ເຂົາວ່າກິນໄດ້. ໂອ້ ຈະຊື້ເດັກ ອັນນີ້ຢູ່ໃສນີ້ເອື້ອຍ? ຮະ? ຢູ່ຮ້ານອັນນັ້ນບໍ່? ຂ້ອຍຢາກໄດ້ມາໂຄກ ແທັກເຕີ ແທັກເຕີບໍ່ແພງບໍ່ນີ້ເອື້ອຍ? ໂຮມດີໂປກໍມີ. ໂອ້ ເຂົາກໍ່ໄວ້ແມ່ນບໍ່? ບໍ່ ເຂົາແບ່ໄວ້. ໂອ້ ເຂົາແບ່ໄວ້ບໍ່ແນວນີ້? ແບ່ໄວ້ ເຂົາກໍເອົາມາ. ເພາະວ່າຊິເອົາມາເຮັດຂ້າງບັກຖົ່ວ ຂ້າງບັກແຕງ. ມັນຈະ ຈັ່ງງ່າຍ ບັດເວລາອັນນັ້ນ ບັດໄມ້ຫັ້ນມັນຢາກອັນນີ້ ເຫຼັກມັນຈະເອົາມາກົງເອງກໍໄດ້. ບໍ່ ໂອວີລາວກໍກົງເອງເນາະ. ໂອ້ ເອົາມາເຮັດເປັນກົງໆເອງ. ໂອ້ ເຂົາແບ່ໄວ້ເນາະນີ້ ອັນໃນດອກອັນສັ້ນໄປປູກນຳ ກັບ ໄດ້ອັນນີ້ເນາະ ໄດ້ອັນຜັກອີຄູໄປປູກ. ແຕ່ກີ້ຫັ້ນກໍແມ່ນເຮືອນລູກ ເຮືອນລຸງຕັນຢູ່ຫັ້ນ ຕໍ່ມາແມັກກໍຊື້ເອົາ ເພາະວ່າອັນນ່າ ລາວຂາຍ ລາວເຖົ້າແລ້ວ ໄປຢູ່ກັບລູກກັບຫຼານ ຄັນຊິຢູ່ແຕ່ເພິ່ນ ເພິ່ນກໍອັນບໍ່ໄຫວເທກແຄລາວວ່າ ແລ້ວກໍໄດ້ວ່າອັນ ແຕ່ກີ້ຫັ້ນຕໍ່ກັນເລີຍ ຢູ່ບ່ອນນີ້. ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆເດີເອື້ອຍເດີ ຊິເມືອກ່ອນເດີ. ພາກັນຍ່າງອອກມານີ້ໜ້ອຍໜຶ່ງພີ່ນ້ອງ ຢາກໃຫ້ເຫັນວ່າອັນນີ້ກໍແມ່ນເຮືອນຄົນລາວຄືກັນ ແລ້ວກະອັນນ່າ ຫຼັງຕໍ່ມານີ້ກໍແມ່ນຄົນລາວ ຫຼັງບ້ານເຮືອນລຸງເນາະ ທີ່ວ່າອັນແຕ່ກີ້ລາວຢູ່. ຮະ? ວອນນີ້ກໍເປັນເຮືອນເອື້ອຍແຂກ. ເອີ ແມ່ນ ຕໍ່ໆກັນເລີຍພີ່ນ້ອງ. ອັນຈະລາວແຕ່ວ່າເນາະ. ເອີ ຫຼັງນັ້ນບໍ່? ອັນຫຼັງນັ້ນລາວວ່າຄົນແມັກ ດິນລາວຂາຍໃຫ້ແມັກ ລາວວ່າ ຫຼັງນີ້ຫັ້ນຈັ່ງແມ່ນ ແຕ່ວ່າ ແຕ່ເຮົາບ່ອນລ້ຽງເປັດຈະແມ່ນລາວເນາະ. ເອີ ແມ່ນ ຫຼັງສີ່ຫ້າຫຼັງຕໍ່ກັນຫັ້ນຈັ່ງແມ່ນ. ຫັ້ນເດ້ ຄຸ້ມນີ້ເປັນແບບນີ້ພີ່ນ້ອງ ເປັນຄົນເມັກຊິກັນ ແລ້ວກໍຄົນລາວຢູ່ຕໍ່ໆກັນ ມັນເປັນຮ່ອມເຂົ້າມາໃນ ຕໍ່ໄປກໍຈັ່ງແມ່ນບ້ານອັນນັ້ນ ບ້ານອ້າຍປັ້ນເອື້ອຍແດງຕໍ່ໄປ. ຂອບໃຈຫຼາຍໆເດີພີ່ນ້ອງເດີ ທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ. ສຳລັບຄລິບນີ້ກໍຈົບພຽງເທົ່ານີ້. ວັນນີ້ຝົນຕົກພີ່ນ້ອງ ຊິພາກັນເມືອກ່ອນບັດນີ້. ຂອບໃຈຫຼາຍໆ.